ເກັບແຄມຫຼາຍແທ້. ນີ້ ອັນນີ້ພາສາລາວລຸ່ມເອີ້ນແຄມ ພາສາກະມຸວ່າຈັ່ງໃດນີ້? ລາວຈະເມີ ບໍ່ຊ່າງເວົ້າ ອອກສຽງຍາກເນາະ. ເອົາ ບໍ່ຫຼັງເດີນທາງຂຶ້ນດອຍ ມື້ນີ້ກໍ ໂອ້ເນາະ ເບິ່ງອຸປະກອນ ມີນ້ຳມັນແອັດຊັງ ນ້ຳກິນ ມີໂສ້ງເສື້ອກະເປົາເນາະ. ມາເຫັນຊາວບ້ານໄປເອົາແຄມນະ ເບິ່ງໜ້ອຍໜຶ່ງເດີ. ປໍ ນີ້ແຄມ ໂລຈັກພັນມາຊື້ຢູ່ນີ້ນີ້? ໂລປັນເມີ ໂລ 15,000 ກີບ. ໂອ້ ຊາວບ້ານຂາຍແຄມໂລໜຶ່ງ 15,000 ກີບເນາະ ຊື້ຢູ່ນີ້ເລີຍ. ກຳລັງຂີ່ລົດຂຶ້ນບ້ານຕອນນີ້. ໂອ້ ຕອນນີ້ກະຂຶ້ນມາຮອດໝູ່ບ້ານໜຶ່ງລະ ຢູ່ຈອມດອຍພີ້ເນາະ. ແມ່ນບ້ານພູຕູມເນາະ ຢູ່ເມືອງຮຸນ ແຂວງອຸດົມໄຊ ຢູ່ພາກເໜືອປະເທດລາວ. ກໍຈະມີປ້າຍບອກວ່າແມ່ນບ້ານໃດເມືອງໃດ. ອັນນີ້ພາສາລາວນີ້ຈະເອີ້ນວ່າແຂວງອຸດົມໄຊເນາະ ເມືອງຮຸນ ບ້ານພູຕູມເນາະ ຢູ່ເຂດປ່າເຂດດອຍ. ອັນນີ້ບ່າວຫຼັງເດີນທາງມາຮອດກໍຈະເກັບພາບໃຫ້ເບິ່ງເນາະ. ຍັງອີກໄກເນາະ ເສັ້ນທາງທີ່ບ່າວຫຼັງຈະເດີນທາງໄປນະ. ມື້ນີ້ບ່າວຫຼັງກໍເດີນທາງຂຶ້ນດອຍ ຂີ່ລົດຈັກໄປຄົນດຽວເນາະ. ຂຶ້ນມາຢູ່ຈອມພູພີ້ ໂອ້ ລົມພັດນີ້ໜາວເລີຍເນາະ ເພາະວ່າບ່ອນທີ່ບ່າວຫຼັງຢືນຢູ່ຕອນນີ້ນະ ບ່ອນທີ່ບ່າວຫຼັງຢືນຢູ່ບ່ອນນີ້ ເປັນບ່ອນທີ່ສູງທີ່ສຸດເລີຍບ່ອນນີ້ນະ ຢູ່ຈອມພູພີ້ເນາະ. ບ່າວຫຼັງຈະເກັບພາບມຸມສູງແຕ່ລະເທື່ອນີ້ຕ້ອງຂຶ້ນມາຈອມພູພີ້. ໜາວເນາະ ໝູ່ບ້ານແຫ່ງນີ້ລົມພັດນະ ເພາະວ່າໝູ່ບ້ານກອງເມືອງນີ້ຈະຕັ້ງຢູ່ຈອມພູ ຈອມດອຍແບບນີ້ເລີຍເນາະ. ບ່ອນນີ້ກໍຈະແມ່ນໂຮງຮຽນແຖວລຸ່ມນີ້ນະ ແລ້ວກໍຟາກນີ້ກໍຈະແມ່ນສຸກສາລາເນາະ. ຊາວບ້ານຢູ່ນີ້ກໍສ່ວນຫຼາຍກໍຈະພາກັນເຮັດໄຮ່ເຂົ້າ ໄຮ່ສາລີ ປູກພືດ ລ້ຽງສັດເນາະ ເຮັດກ່ຽວກັບການກະເສດ ປູກພືດ ລ້ຽງສັດ. ລາຍໄດ້ຫຼັກກໍຈະມາຈາກການເຮັດໄຮ່ເຂົ້ານີ້ເນາະ.